ກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມເຊົ້າໆນະ. ມື້ນີ້ບ່າວສັນຍາມາຕໍ່ນົກກະຕຸກທຸກຄົນ ຢູ່ບ້ານພານຮຽງນີ້ ບ່ອນເຮົາຕໍ່ກໍໄດ້ ບໍ່ຮູ້ວ່າຊິເປັນຈັ່ງໃດທຸກຄົນເອີຍ ບໍ່ຮູ້ວ່າຊິໝານຫຼືບໍ່. ບ່າວສັນຍາມາຕໍ່ ເຫັນບໍ່ ໃສ່ຫຸ່ນຍົນມັນຄືເກົ່ານະ. ນີ້ ອັນນີ້ຈະເປັນຕົ້ນນົກກະຕຸກ ເຫັນບໍ່ ອັນນີ້ຈະເປັນບ່ວງອ້ອມໝົດເລີຍ. ບັດນີ້ຊິທຳການຕໍ່ກັນທຸກຄົນເອີຍ. ຕໍ່ເປັນທີ່ລຽບຮ້ອຍແລ້ວ ພຸ້ນ ພຸ້ນທຸກຄົນເອີຍ ບໍ່ຮູ້ວ່າມັນຊິເຂົ້າຫຼືບໍ່ ຄົນຫຼາຍອີ່ຫຼີລໍ ຄົນຍ່າງຢູ່ເວີນຢູ່ ຈັກມັນຊິມາຫຼືບໍ່. ອັນນີ້ຈະເປັນຕອນນີ້ພໍ ໂອ້ ຕອນນີ້ເພິ່ນກຳລັງຍ່າງຢູ່ ບໍ່ຮູ້ວ່າຊິໄດ້ຫຼືບໍ່. ເປັນຈັ່ງໃດ ໝານຢູ່ບໍ່ພໍ່? ບໍ່ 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 ມີແຕ່ຫອຍ ມີແຕ່ຫອຍ. ມີແຕ່ຫອຍກັບໝາກຫີນ. ແຕ່ລະເທື່ອຖືກຢູ່ບໍ່ ແຕ່ລະເທື່ອ? ເອີ ຄັນນ້ຳມາໃໝ່ໆ ມັນຖືກຢູ່ ປາມັນທ່ຽວ. ແທ້ໃດເຈົ້າວ່ານົກຮ້ອງ ມັນບໍ່ໄດ້ຍິນ ເຮົາວ່າບໍ່ມີນະ ເຮົາວ່າ ມີ ມີມັນກໍພູດໂລດແຫຼະນົກອັນນີ້. ໂອ້ ມັນບໍ່ເຂົ້າ ກໍຊິຈັກນຳຫົວມັນ ມັນຮ້ອງແລງວານບໍ່ມີ. ອໍ ຢ້ານມາຮ້ອງຊື່ໆ ແລ້ວກໍໄປ. ເອີ ມັນກໍໄປ ມັນຂອງມັນເລາະຫາກິນ. ໂອ້ຍ ສົງໄສຕອນມັນຮ້ອງເຮົາມາຕໍ່ຫັ້ນໄດ໋. ເອີ ອັນນີ້ສົງໄສມັນໄປໃນທົ່ງອື່ນແຫຼະ ເພາະມັນເລາະໄປເລາະມາ. ໃຜກໍບໍ່ໄດ້ເຫັນບໍ່ ຮັງຕໍ່ແຖວນີ້? ບໍ່. ຮະ? ແລ້ວເຮົາແນມໄດ້ສະ? ເອີ ນັ້ນນະ ມັນມີຢູ່ສອງຮັງ ຮັງໜຶ່ງຢູ່ພຸ້ນພໍ ເຮົາຢ້ານມັນຮອດບ້ານເຂົາ. ບໍ່ຮອດ. ຮັງໜຶ່ງຢູ່ພຸ້ນ ຮັງໜຶ່ງນີ້ ທາງນີ້ ຮັງໜຶ່ງນີ້ ມັນມານີ້ ຄາວດຽວເຮົາແນມຫາ ເບິ່ງຊິໄປແນມຕໍ່ກ່ອນທຸກຄົນເອີຍ. ນົກເຮົາຊິຕໍ່ປະຫັ້ນແຫຼະທຸກຄົນ. ບ່າວສັນຍາຊິຫາແນມຕໍ່ກ່ອນບັດນີ້. ບ່າວສັນຍາຕອນຕໍ່ນົກໃຫ້ມັນບິນມານີ້ ບິນມານີ້. ພີ້ ມັນຕົກມາ ຕໍ່ຖືເຫຍື່ອ ຊິແນມໃຫ້ພໍ່ກ່ອນ ເພິ່ນວ່າຢາກກິນຕໍ່ ເພິ່ນວ່າ. ແຕ່ແມ່ໂຕທີສອງນີ້ຍັງບໍ່ເຫັນເດ້. ນີ້ໆ ມັນໄປແລ້ວທຸກຄົນ. ພຸ້ນ ມັນອອກມາຈາກນີ້ ແມ່ຫາກິນດອກອັນນີ້. ນີ້ແມ່ຕໍ່ນີ້ເຫັນບໍ່? ມັນຕ້ອມດອກໄມ້ນີ້ ພີ້ ມັນບິນມາທາງນີ້ ພຸ້ນ ທາງຖຽງເຂົາພຸ້ນ ແມ່ຕໍ່. ໂອ້ ຊິກ້າໄປຢູ່ບໍ່ວະ? ຮັງຕໍ່ນີ້ທາງຖຽງເຂົາເດ້ທຸກຄົນເອີຍ. ພີ້ ທາງນີ້ ບໍ່ຮູ້ວ່າຊິຫັນໄປຫຼືບໍ່ ເພາະວ່າຮັງຕໍ່ທາງຖຽງເຂົາ. ແມ່ຕໍ່ມັນຄາບເຫຍື່ອມາແຕ່ນາທຸກຄົນ ມັນມາພຸ້ນ ມັນໄປລົງຢູ່ພຸ້ນ ຢູ່ທາງກໍໄຜ່ ທາງຝັ່ງນາເຂົາພຸ້ນ. ບ່າວສັນຍາບໍ່ຢາກໄປ ຢ້ານຖືກຮັງຕໍ່ເຂົາ. ແມ່ມັນບິນຜ່ານໂຕນີ້ ນີ້ໆ ອັນນີ້ກໍແມ່ຕໍ່ນີ້ ເຫັນບໍ່? ນີ້ໆໆ ເຫັນບໍ່? ມັນບິນຜ່ານໄປພຸ້ນເລີຍ ແຕ່ເຮົາກໍບໍ່ໄປ ເພາະວ່າຢ້ານເປັນຕໍ່ເຂົາ. ກັບຄືນທຸກຄົນເອີຍ. ໂອ້ຍ ເສຍດາຍເດ້ ໄປຖາມພໍ່ກ່ອນ ຄັນພໍ່ພາໄປກໍຊິໄປ. ໄປເອົາ MP3 ກ່ອນທຸກຄົນເອີຍ. ຕໍ່ນົກມັນກໍບໍ່ເຂົ້າແລ້ວ ຄົນຍ່າງຢູ່ລະລຸດໆຫຼາຍໆຢູ່. ໂອ້ ອີ່ພໍ່ກໍລ້ຽງຄວາຍ ອັນນັ້ນເຂົາປານຄະນາ ມັນບໍ່ເຂົ້າຈັກດີເລີຍ. ເອີ ທາງໄປໜອງອຽນຫັ້ນ ຕາຫີນໂງນ. ໂອ້ ທາງ ເຖົ້າລະຈັກຢູ່ດອກ ບໍ່ ຖາມພໍ່ເຖົ້າລະກໍອັນນີ້ຢູ່ດອກ ທາງຂົວຫັ້ນໃດ. ເອີ ເອີ. ໂອ້ຍ ເຊົາຊັ້ນ ເຮົາບໍ່ນຳ ຕໍ່ມັນບິນໄປທາງນັ້ນແຫຼະດຽວນີ້. ຮອດເຄິ່ງທາງແລ້ວກໍລ້ຽວຊ້າຍ. ມັນເຄີຍຢູ່ກົກຂໍ້ແຖວນັ້ນ ກົກຂໍ້ໃຫຍ່. ແມ່ນໆໆໆ ຕໍ່ທາງດຽວກັນຫັ້ນແຫຼະ. ໂອເຄ ໂອເຄ ຊັ້ນບໍ່ນຳດອກ. ວ່າຊິນຳຕໍ່ ເຂົາເຈົ້າວ່າມັນມັກຢູ່ທາງຕົ້ນຂໍ້ໃຫຍ່ຢູ່ຫີນໂງນພຸ້ນທຸກຄົນເອີຍ ກໍຄືທາງນັ້ນແຫຼະ. ວ່າສັນຍາກໍເມືອແລ້ວບັດນີ້ ເພາະວ່າຕໍ່ມັນໄປທາງພຸ້ນ ທຸກໆແມ່ເລີຍ. ຮັງນີ້ໃຫຍ່ພໍສົມຄວນໃດ໋. ກະກຽມເຄື່ອງຂອງຂຶ້ນພູເຂົາກ່ອນບັດນີ້. ຄືນນີ້ກໍຊິຖືໄປ ໄປຕໍ່ໄກ່ຢູ່ພຸ້ນແຫຼະ. ຕໍ່ນີ້ຢ້ານມັນບໍ່ເຂົ້າລະ ຍາມນີ້ບ່າວສັນຍາຊິປັກໄວ້ຕຳບ່ອນມັນເຄຍ ໜ້າຈະຖືກນະ ຄິດວ່າ. ເອີ ເອົາສັກກ່ອນ. ວໃດໜັກນີ້ເອົາໄວ້ລຸ່ມ. ຂຶ້ນລອບນີ້ຫຼາຍຄົນໄດ໋ທຸກຄົນເອີຍ ຫຼາຍ ຂຶ້ນລອບນີ້ ມີພານທອງ ພານມອງ ແລ້ວກະແມ່ທັບກຸ້ງ ແລ້ວກະທີມງານມາແຕ່ດົງແດ່. ມີດຄູ່ໃຈປະບໍ່ໄດ້ໂຕນີ້. ສົ່ງເສື້ອນີ້ກໍຊິຖືໄປບໍ່ຫຼາຍ. ເອົາ ມັນແມ່ນເຄື່ອງຂອງກ່ອນທຸກຄົນເອີຍ ບາດນີ້ ຫຼັງຈາກຕຽມເຄື່ອງຕຽມຂອງແລ້ວທຸກຄົນ ເຮົາກໍຊິໄດ້ເດີນທາງຂຶ້ນພູເຂົາກ່ອນບາດນີ້. ມື້ນີ້ເຮົາໄດ້ໄປຫຼາຍຄົນເຕີບເດ້ທຸກຄົນ ປະມານສີ່ຫ້າຄົນພຸ້ນ ພານທອງແທ້ ພານມອງ ພານທອງ ແລ້ວກໍແມ່ທັບກຸ້ງ ແລ້ວກໍພານໃໝ່ເພິ່ນແດ່ນີ້ ບໍ່ຮູ້ວ່າພານຫຍັງ ພານເຕືອນບໍ່ ພານໃໝ່ທຸກຄົນເອີຍ. ໄປ ບາດນີ້ລຸຍ ຊຸບ ຊຸບ ຊຸບ. ເຈົ້າຊິໄປໃສນີ້? ຮະ? ເຈົ້າຊິໄປໃສ? ໄປທ່ຽວແລ້ວເນາະ. ເຈົ້ານີ້ບໍ່ໄປອັນນີ້ຫະ? ຮະ? ເຈົ້ານີ້ບໍ່ໄປນຳອັນນີ້ຫະ? ແມ່ນ. ບໍ່ໄດ້ເຫັນໜ້າເຫັນໜວດເຫິງເລີຍ. ກໍຄືເກົ່າຫັ້ນແຫຼະ. ຄືເກົ່າເນາະ ແຮງຫຼໍ່ກວ່າເກົ່າ. ຫຼໍ່ກວ່າເກົ່າບໍ່? ໄດ້ເມຍງາມອີກເນາະ ຊຸມື້ນີ້ເນາະ. ໂອ້ ອີຫຍັງບໍ່ໝານກໍຢ່າວ່າແຕ່ເມຍເຮົາງາມບໍ່? ບໍ່ສູ້ເມຍເຈົ້າດອກ. ໂອ້ ລົງຄລິບກັບເມຍໄດ້ພານເປົາດຽວນີ້ຫວາ. ເອົາ ອີຫຍັງແດ່ນີ້ຫະ? ມີຫຍັງແດ່? ຂອງກິນ ເຂົ້າ ມີແຕ່ເຂົ້າ. ນີ້ນ້ຳໂອອິຊິນີ້ ນາຍພານ ເຈົ້າຊິກິນບໍ່? ຊິເມືອບ້ານບໍ່ຄັບ? ໂດຍ. ໃສ່ເສື້ອກັນຝົນ. ໂອ້ຍ ລືມ ໄດ້ແຕ່ໂທລະສັບ. ຢ້ານຫຍັງ ຝົນບໍ່ໄດ້ຕົກດອກ ຕົກ ມາໜວດ ເອົາມາ ມາ ລົງມາ ລົງມາ ເບິ່ງ ຢູ່ໃກ້ໆ ໂດຍ ຫຍັບມາ. ບໍ່ ຫຍັບມາ ຊິລຸກໃຫ້ເນາະ. ໄປ ໄປ ໄປ.